ດີ. ມື້ນີ້ເຮົາຈະມາແນະນຳວິທີການສ້າງ Gmail ເນາະ. ທຳອິດໃຫ້ເຮົາກົດເຂົ້າໄປທີ່ແອັບທີ່ເຮົາເຂົ້າໃຊ້ອິນເຕີເນັດເນາະ, ບໍ່ວ່າຈະເປັນພວກ Google Chrome ບໍ Firefox ບໍເນາະ. ພໍເຂົ້າມາແລ້ວ ເຮົາກໍພິມເຂົ້າຄຳວ່າ Gmail ເນາະ. ຫຼັງຈາກທີ່ເຮົາພິມເຂົ້າ Gmail ແລ້ວ ເຮົາກົດເຂົ້າໄປທີ່ໂຕທຳອິດເລີຍເນາະ. ມັນຈະນຳເຮົາເຂົ້າມາສູ່ໜ້າຕ່າງແບບນີ້. ຫຼັງຈາກນັ້ນເຮົາກະຄົ້ນຫາໂຕທີ່ຂຽນວ່າລົງຊື່ເຂົ້າໃຊ້ເນາະ. ຫຼັງຈາກນັ້ນເຮົາກະກົດເຂົ້າໄປທີ່ສ້າງບັນຊີເນາະ. ມັນກະຈະນຳເຮົາເຂົ້າມາສູ່ໜ້າສ້າງບັນຊີ Google. ໂຕທຳອິດເນາະ ມັນຈະໃຫ້ເຮົາໃສ່ເປັນຊື່, ໂຕທີສອງແມ່ນນາມສະກຸນ, ໂຕທີສາມມັນຈະເປັນຊື່ຜູ້ໃຊ້ເນາະ ຫຼືວ່າຊື່ Gmail ຂອງເຮົານັ້ນເອງ ວ່າເຮົາຢາກໃຫ້ Gmail ຂອງເຮົາຊື່ວ່າແນວໃດ ເຮົາສາມາດປ່ຽນໄດ້ໂຕນີ້ເນາະ. ຖ້າວ່າມັນມີຢູ່ແລ້ວ ຫຼືວ່າມັນບໍ່ຖືກຕ້ອງ ມັນກໍຈະເຕືອນຂຶ້ນມາອັດຕະໂນມັດເລີຍ. ຕໍ່ໄປກໍຈະເປັນລະຫັດຜ່ານ, ສ່ວນລະຫັດຜ່ານນີ້ມັນຈະຕ້ອງປະກອບດ້ວຍຕົວອັກສອນ ແລ້ວກໍຕົວເລກປະປົນຢູ່ນຳກັນເນາະ, ຢ່າງໜ້ອຍຈະຕ້ອງມີຢູ່ແປດຕົວເລກ ຕົວອັກສອນເນາະ. ໂຕຕໍ່ໄປກໍຄືເປັນການຢືນຢັນລະຫັດຜ່ານທີ່ເຮົາໃສ່ຂ້າງເທິງເນາະ. ຫຼັງຈາກນັ້ນເຮົາກົດຖັດໄປ, ມັນຈະນຳພາເຮົາເຂົ້າສູ່ໜ້າຂອງການຢືນຢັນໝາຍເລກໂທລະສັບເນາະ. ເຮົາກະເອົາເບີໂທລະສັບຂອງເຮົາໃສ່ເລີຍເນາະ. ໂຕນີ້ເຮົາຈຳເປັນຈະຕ້ອງໄດ້ໃສ່ເບີໂທລະສັບທີ່ເຮົາໃຊ້ປົກກະຕິເນາະ ທີ່ມັນສາມາດສົ່ງອີເມວ ເອີຍ ບໍ່ແມ່ນ ທີ່ມັນສາມາດສົ່ງຂໍ້ຄວາມເນາະ ຫຼືວ່າໂທເຂົ້າໄດ້ນັ້ນເອງ. ເພາະວ່າທາງ Google ເຂົາເຈົ້າຈະສົ່ງລະຫັດຢືນຢັນໃຫ້ເຮົາຜ່ານທາງຂໍ້ຄວາມເນາະ. ຫຼັງຈາກນັ້ນກົດຖັດໄປ. ເມື່ອເຮົາກົດຖັດໄປເນາະ ມັນຈະເຂົ້າສູ່ໜ້າຢືນຢັນໝາຍເລກໂທລະສັບ. ໂຕນີ້ແມ່ນໃຫ້ເຮົາເຂົ້າໄປເອົາລະຫັດຢືນຢັນທີ່ມັນສົ່ງຜ່ານທາງ SMS ເນາະ ຜ່ານທາງຂໍ້ຄວາມ ແລ້ວກໍມາຕື່ມໃສ່ໃນຊ່ອງນີ້ເລີຍ. ລະຫັດມັນຈະມີຢູ່ຫ້າຕົວເລກນັ້ນເອງ. ຫຼັງຈາກນັ້ນເຮົາກໍມີແຕ່ກົດຢືນຢັນ. ໜ້ານີ້ເຮົາກໍມາຕື່ມຂໍ້ມູນໃສ່ເນາະ ເປັນວັນເດືອນປີເກີດຂອງເຮົານັ້ນເອງ. ວັນເດືອນປີເກີດ ແລ້ວກະເພດເນາະ. ເມື່ອເຮົາຕື່ມຂໍ້ມູນໃສ່ຄົບຖ້ວນແລ້ວ ເຮົາກໍມີແຕ່ກົດຄຳວ່າຖັດໄປເລີຍ. ຫຼັງຈາກນັ້ນມັນຈະເຂົ້າມາສູ່ໜ້ານີ້. ໂຕນີ້ເນາະ ເຮົາສາມາດກົດຂ້າມ ຫຼືວ່າກົດໃຊ້ໄດ້ເລີຍເນາະ. ມັນຈະນຳມາສູ່ໜ້ານີ້ ເຮົາກົດຂ້ອຍຍອມຮັບເລີຍເນາະ. ພຽງເທົ່ານີ້ເຮົາກໍຈະໄດ້ບັນຊີ Gmail ເນາະ ມາແບບງ່າຍໆ ເຫັນບໍ່? ໃຊ້ເວລາປະມານ 2-3 ນາທີນີ້ ກະມີບັນຊີ Gmail ເປັນຂອງຕົນເອງແລ້ວ ເຫັນບໍ່? ງ່າຍໆເນາະ. ຂອບໃຈທີ່ຕິດຕາມຮັບຊົມ. ຢ່າລືມກົດຕິດຕາມ ແລະ ກົດທີ່ປຸ່ມຮູບກະດິ່ງ ເພື່ອຮັບການແຈ້ງເຕືອນເມື່ອມີຄລິບໃໝ່ໆຈາກທາງ ITEC. ຂໍຂອບໃຈ.